ວິທີການຕັ້ງຄ່າ Authenticator ແລະ ການຜູກ 2FA ເຂົ້າໃນແອັບພລິເຄຊັນ Bitkick. ຂັ້ນຕອນທີໜຶ່ງ ເປັນການຕັ້ງຄ່າ Authenticator. ໃຫ້ທ່ານດາວໂຫຼດແອັບທີ່ຊື່ Google Authenticator. ຫຼັງຈາກດາວໂຫຼດແລ້ວ ໃຫ້ເຂົ້າໄປທີ່ແອັບ. ຈາກນັ້ນໃຫ້ກົດປຸ່ມດ້ານລຸ່ມທີ່ຂຽນວ່າ Get Start. ຫຼັງຈາກນັ້ນໃຫ້ເລືອກເມວທີ່ທ່ານໃຊ້ຕັ້ງແອັບ Bitkick. ຕໍ່ມາໃຫ້ກົດປຸ່ມ Add a Code ແລ້ວໃຫ້ທ່ານເລືອກຄຳວ່າ Enter a Setup Key. ໃນສ່ວນນີ້ ທ່ານຈະເຫັນຊ່ອງທີ່ໃຊ້ປ້ອນ Code Name ແລະ Key Name. ຕໍ່ໄປໃຫ້ທ່ານເຂົ້າໄປທີ່ແອັບ Bitkick ແລ້ວໄປທີ່ຮູບໂປຣໄຟລ໌. ຈາກນັ້ນໃຫ້ທ່ານເລື່ອນລົງໄປລຸ່ມສຸດ, ທ່ານຈະເຫັນຄຳວ່າ Two Factor Authentication ແລ້ວໃຫ້ກົດເຂົ້າໄປ. ທ່ານຈະເຫັນຄີຂອງທ່ານທີ່ຢູ່ດ້ານລຸ່ມ, ໃຫ້ກົດ Copy ໃນແຕ່ລະສ່ວນ ແລ້ວນຳໄປວາງໃນແອັບ Google Authenticator ຕາມລຳດັບ. ຈາກນັ້ນໃຫ້ກົດ Add. ພຽງເທົ່ານີ້ກໍຖືວ່າການຕັ້ງຄ່າລະຫັດ 2FA ຂອງທ່ານສຳເລັດແລ້ວ. ຂັ້ນຕອນທີສອງ ຈະເປັນການຜູກ 2FA ເຂົ້າໃນແອັບພລິເຄຊັນ Bitkick. ໃນໜ້ານີ້ ຊ່ອງທຳອິດໃຫ້ທ່ານກົດ Send. ຈາກນັ້ນໃຫ້ເຂົ້າໄປທີ່ເມວຂອງທ່ານ, ກົດເຂົ້າໄປຂໍ້ຄວາມທີ່ທ່ານໄດ້ຮັບຈາກ Bitkick, ເລື່ອນລົງມາແລ້ວທ່ານຈະເຫັນລະຫັດ. ໃຫ້ທ່ານນຳລະຫັດໄປປ້ອນໃສ່ໃນຊ່ອງທຳອິດໃນແອັບພລິເຄຊັນ Bitkick. ຕໍ່ໄປໃຫ້ທ່ານເຂົ້າໄປທີ່ແອັບ Google Authenticator ທີ່ໄດ້ຕັ້ງຄ່າໄວ້ກ່ອນໜ້ານີ້, ກົດ Copy ລະຫັດແລ້ວນຳໄປປ້ອນໃສ່. ໝາຍເຫດ, ລະຫັດຈະຣີເຊັດທຸກໆ 30 ວິນາທີ, ໃຫ້ນຳລະຫັດໄປປ້ອນກ່ອນທີ່ເວລາຈະໝົດ. ໃນກໍລະນີທີ່ການນັບຖອຍຫຼັງໃກ້ຈະໝົດແລ້ວ, ໃຫ້ທ່ານລໍຖ້າເພື່ອເອົາລະຫັດໃໝ່. ຫຼັງຈາກທີ່ທ່ານປ້ອນລະຫັດແລ້ວ, ໃຫ້ກົດ Confirm. ຕໍ່ມາ, ແອັບຈະໃຫ້ທ່ານລັອກອິນໃໝ່ອີກຄັ້ງ. ໃຫ້ທ່ານປ້ອນ Gmail ແລະ ລະຫັດຜ່ານທີ່ທ່ານໃຊ້ລົງທະບຽນແອັບ Bitkick ແລ້ວກົດປຸ່ມ Login. ທ່ານຈະເຫັນໄດ້ວ່າ ພາຍໃນແອັບຈະໃຫ້ໃສ່ລະຫັດ 2FA ອີກຄັ້ງ. ໃຫ້ທ່ານໄປທີ່ແອັບ Google Authenticator ແລ້ວນຳລະຫັດທີ່ໄດ້ເຂົ້າໄປເພີ່ມໃສ່ໃນແອັບ Bitkick. ພຽງເທົ່ານີ້ກໍຖືວ່າວິທີການຜູກ 2FA ເຂົ້າໃນແອັບພລິເຄຊັນ Bitkick ກໍສຳເລັດ. Bitkick ທາງເລືອກຂອງການລົງທຶນແຫ່ງອະນາຄົດ Alternative for Future Investment. ທຸກການລົງທຶນມີຄວາມສ່ຽງ. ເງິນຄຣິບໂຕແຕ່ລະສະກຸນມີຄວາມແຕກຕ່າງກັນ. ຜູ້ລົງທຶນຄວນສຶກສາຂໍ້ມູນກ່ອນຕັດສິນໃຈລົງທຶນ.